ສະບາຍດີເດີພີ່ນ້ອງ ຕອນນີ້ນ້ອງມາຍສ້ອມກາງເກງ ຕັດຕໍ່ກາງເກງຫັ້ນເດ້ພີ່ນ້ອງ ແບບວ່າເຮົາຊິເອົາຂອບເພິ່ນໄວ້ຄືເກົ່າ ຕັດເອົາແລ້ວເຮົາກໍຊິໄປລໍອອກຫັ້ນເດ້ພີ່ນ້ອງ ມັນກໍຊິໄດ້ລິມກາງເກງເໝືອນເດີມ. ໂຕນີ້ນະເຮົາຕໍ່ແລ້ວພີ່ນ້ອງເອີຍ ໂຕນີ້ນ້ອງມາຍຕໍ່ແລ້ວຮຽບຮ້ອຍນີ້ເດ້ ມັນກໍຊິງາມສວຍຫຼູເໝືອນເດີມ. ນີ້ເຮົາກໍຊິມາຕັດອອກແບບນີ້ ເຮົາກໍຊິມາເລາະດ້າຍມັນອອກ ດຽວຊິເຂົ້າອີກຂ້າງໜຶ່ງໃຫ້ເບິ່ງຫັ້ນນະ ແຕ່ວ່າຂ້າງນີ້ນ້ອງມາຍເຂົ້າແລ້ວຮຽບຮ້ອຍ ຕັດຕໍ່ກາງເກງ ຕັດຂາຕໍ່ນີ້ພີ່ນ້ອງ ຄັນເຮົາຕັດອອກ ເຮົາພັບຂຶ້ນໂລດ ມັນຊິເບິ່ງບໍ່ງາມຫັ້ນນະ ມັນບໍ່ງາມ ແຕ່ເຮົາຕັດອອກແລ້ວມາຕໍ່ ເຂົາເອີ້ນວ່າຕັດກາງເກງ ຕັດຕໍ່ຫັ້ນເດ້ພີ່ນ້ອງ. ນີ້ມັນກໍຊິສວຍງາມເໝືອນເດີມ. ດຽວເຮົາໄປເບິ່ງກັນ ຂາທີສອງກັນເລີຍ. ອຸ້ຍ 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 ເຮົາກໍຊິມາຕັດອອກຫັ້ນເດ້ພີ່ນ້ອງ. ນີ້ ເຮົາຕັດອອກມາຈາກຂາກາງເກງບ່ອນນີ້ ເຮົາກໍຊິມາຕັດຕໍ່ຂໍເອົາໃຫ້ມັນສວຍງາມ. ນີ້ເດ້ ຂານີ້ຕໍ່ແລ້ວພີ່ນ້ອງ ໄດ້ລິມສວຍງາມເໝືອນເດີມ. ເຮົາກໍຊິມາເລາະອອກ ມາເລາະອອກເປັນຂານີ້ ເປັນຂາທີສອງ. ເດິກເຕີບຢູ່ເດ້ພີ່ນ້ອງ ໃຊ້ເວລານີ້ກະບໍ່ໄດ້ແພງດອກພີ່ນ້ອງເອີຍ ໂຕລະ 50 ບາດ ບໍ່ໄດ້ແພງ ຕັດຕໍ່ 50 ບາດພີ່ນ້ອງເອີຍ ຖືກມາກເລີຍ ຖືກ. ເຮົາກໍຊິມາເລາະອອກ ເລາະອອກ ເຮົາຈັ່ງຊິໄປຕໍ່ໃສ່. ເຮົາກໍມາແຕ່ຫ້ອງການບ້ານພີ່ນ້ອງເອີຍ ໄປແປະໂປະລາຍມືວ່າຊັ້ນ ເອກະສານໃບຕາດິນ. ເຮົາກໍຊິເອົາຂີ້ດ້າຍມັນອອກໃຫ້ມັນເບິດ ມັນກໍຊິສວຍງາມເໝືອນເດີມ. ລູກຄ້າເພິ່ນກໍມັກແບບນີ້ແຫຼະພີ່ນ້ອງ. ເອີ້ນວ່າຕັດຕໍ່ກາງເກງ ເຮົາກໍຊິມາຕໍ່ກັນເລີຍ. ຂາໃດຊິເປັນຂານີ້ ສີດຳມັນກໍຊິບໍ່ເຫັນປານໃດ. ເລີ່ມງາມ. ຈັກຊິລົບກວນຈັກໜ້ອຍ ສຽງດັງພີ່ນ້ອງເອີຍ. ໄປຫາຊື້ແບບງຽບມາຫຍິບເລີຍແຫຼະ. ອັນນີ້ຫູຊິໜວກຍ້ອນ. ຄັນໃສ່ໂຕບໍ່ມີສຽງພັດບໍ່ມີໄດເນາະ ບໍ່ຕັດເດ້ ແບບບໍ່ຕັດ. ຊາບ ປີດອອກມາພີ່ນ້ອງ ປີດອອກມາໃສ່ດູກເດີມ. ແລ້ວກໍຊິປີດອອກມາຈັ່ງຊີ້ ເຮົາກໍຊິອອກມາເປັນຈັ່ງຊີ້ ເຮົາກໍຊິພັບເຂົ້າມາ ມັນສີດຳບໍ່ເຫັນເນາະ ມັນກໍຊິໄດ້ລິມມັນເໝືອນເດີມ. ໂອ້ຍ ຂໍຫຍັບຍ້າຍກ່ອນນະ. ດຽວເຮົາມາລົງໃຫ້ເບິ່ງ ລົງດູກກັນເລີຍ. ມາລົງຂ້າງນີ້ ຍັງງາມຄືເກົ່າຢູ່. ຍັງງາມຄືເກົ່າ. ຮອງໄປ ມັນໜາກໍໄດ້ຮອງເອົາ. ນີ້ ຕອນນີ້ກໍແລ້ວຮຽບຮ້ອຍພີ່ນ້ອງ ແລ້ວເບິດສອງຂາແລ້ວ ຂາກະບອກ. ນີ້ ຮຽບຮ້ອຍ. ຜູ້ລາງຄົນກໍວ່າ ຊື້ສົ້ງມາຂາມັນຍາວຫັ້ນເດ້ພີ່ນ້ອງ ບໍ່ຢາກຕັດ ຜູ້ລາງຄົນກໍວ່າ ເພາະວ່າຢ້ານມັນເສຍຊົງຫັ້ນນະ ແບບວ່າຢ້ານມັນບໍ່ໄດ້ຂອບວ່າຊັ້ນ ຂອບກາງເກງຫັ້ນເດ້ພີ່ນ້ອງ ວ່າຢ້ານມັນບໍ່ໄດ້ຂອບຄືເກົ່າວ່າຊັ້ນ. ເຮົາກໍຕໍ່ເອົາພີ່ນ້ອງເອີຍ ເຮົາກໍຕັດຕໍ່ຂອບເອົາ ບໍ່ເສຍຊົງ ຍັງຊົງເດີມນີ້ເດ້ ງາມ ນີ້ງາມຄືເກົ່າພີ່ນ້ອງເອີຍ. ບໍ່ຕ້ອງຫ່ວງວ່າຊື້ກາງເກງຂາຍາວມາແລ້ວຄິດວ່າບໍ່ຢາກຕັດຫັ້ນນະ ເພາະວ່າຢ້ານມັນເສຍຊົງ ຢ້ານມັນເສຍຂອບວ່າຊັ້ນ. ບໍ່ແມ່ນເດີພີ່ນ້ອງ ມັນຢູ່ທີ່ເຮົາຕັດ ຢູ່ທີ່ເຮົາເຮັດຂອບ ເຮົາກໍຕັດຕໍ່ເອົາຂອບເດີມນີ້ເດ້ ມັນຍັງງາມຄືເກົ່າ ເປະເວີ. ນີ້ ເຮົາເລາະຂອບເອົາ ເຮົາກໍຕໍ່ເອົານີ້ເດ້ ຍັງງາມຄືເກົ່າ ນີ້ ນີ້ເດ້ ຍັງງາມຄືເກົ່າພີ່ນ້ອງ ນີ້ ນີ້ຍັງຢູ່ຊົງເດີມ ນີ້ ນີ້ກໍຍັງງາມຄືເກົ່ານີ້ເດ້ ໃສ່ເບິ່ງໃກ້ໆ ນີ້ ທີ່ເຮົາຕັດ ນີ້ຊິເປັນທາງໃນ ນີ້ເດ້ ກໍຍັງງາມຄືເກົ່າ ຍັງມີຊົງຄືເກົ່າພີ່ນ້ອງເອີຍ ຍັງມີຂອບເໝືອນເດີມ. ບາງຄົນກໍຄິດວ່າ ໂອ້ຍ ບໍ່ຢາກຕັດ ວ່າບໍ່ຢາກເສຍຂອບກາງເກງຫັ້ນນະ ບໍ່ຢາກເສຍຂອບ ຢາກໄດ້ຊົງເດີມວ່າຊັ້ນ ກໍບໍ່ໄດ້ຍາກເລີຍພີ່ນ້ອງເອີຍ ເຮົາກໍຕັດຕໍ່ເອົາ ຕັດຕໍ່ກາງເກງເອົາໄດ້ເລີຍ ກໍຍັງຢູ່ຊົງເກົ່າ ຍັງງາມຄືເກົ່າເດີພີ່ນ້ອງ ບໍ່ຕ້ອງຫ່ວງ ຍັງງາມເໝືອນເດີມ ຍັງງາມຄືເກົ່າຈ້າພີ່ນ້ອງ ຍັງຢູ່ຊົງເດີມ. ນີ້ ຂາກະບອກ ຍັງສວຍເໝືອນເດີມ.